ເລີຍ. ບໍ່ ແລ້ວໄປ ເຈົ້າຄືບໍ່ເອີ້ນຂ້ອຍແດ່? ເອົ້າ ກໍເຈົ້າບໍ່ວຽນຫົວບໍ່? ເຈົ້າຄື ພາລູກແລ່ນລົງມາແຕ່ຊັ້ນ 4 ຜູ້ ຕົກໃຈໝົດແຮງເລີຍ. ຫາຍແລ້ວບໍ່ນີ້ເນາະ? ພາກັນບໍ່ໄດ້ໃສ່ຮອງເທົ້າກັນຄືວ່າແຫຼະ ແລ່ນ ແລ່ນລົງມາ. ໄມ່ຮ້ອນເຫລອ? ເຈົ້າບໍ່ຮູ້ຄືກັນບໍ່? ບໍ່ຮູ້ ຂ້ອຍກໍບໍ່ຮູ້. ຂ້ອຍບໍ່ຮູ້. ຫຼົບລົດກ່ອນລູກ. ໃຜກໍລົງມາຂ້າງລ່າງໝົດ. ຕົກໃຈຫາຍໃຈຂວ້ຳ. ບໍ່ມີອັນການແຈ້ງເຕືອນຫຍັງເນາະ ບໍ່ຮູ້ວ່າມັນຊິເປັນແຜ່ນດິນໄຫວ ພາກັນຕົກໃຈແທ້ ຕົກໃຈວ່ານຶກວ່າເມົາອາຫານ ນຶກວ່າອາຫານເປັນພິດກັນຊະດອກ. ຕຶກສູງໆແຮ່ງຊິອັນນັ້ນເນາະ ເຈົ້າວ່າບໍ່? ຕຶກສູງອະເນາະ. ໂອ້ ຫວ່າງໜຶ່ງຂ້ອຍຂຶ້ນກັນ ເຈົ້າຢູ່ໃສ? ຂ້ອຍກຳລັງແບກເຂົ້າຂຶ້ນເຮືອນກັບພໍ່ຄ້າ ບໍ່ ເອີ ເປັນຈັ່ງໃດຈະມາເບິ່ງອັນນັ້ນຊິ ເມືອແລ້ວບໍ່? ເມືອຂຶ້ນ ເອົາກະເປົາໄປໄວ້ກ່ອນ ຈັກໃບໜຶ່ງຖືກະເປົາຫຼາຍ. ໃຜກໍຍັງບໍ່ກ້າຂຶ້ນຕຶກຢູ່. ອັນພາເຂົ້າຍັງຢູ່ອັນກາງຫ້ອງຢູ່ເດ້ຫະ. ເອີ ກິນເຂົ້າຢູ່. ເອີ ນຶກວ່າເມົາຫອຍ ເມົາຫອຍ. ເອີ ແລ່ນລົງມາຕິ ພາເຂົ້າກໍຍັງກາງໄວ້ໃນຫ້ອງເລີຍ ຍັງບໍ່ໄດ້ເກັບ. ຄັບ ອຸ້ມລູກແລ່ນ ລູກກໍຕົກໃຈພໍລູກ. ນະ ໃຄຢູ່ເຈົ້າຍັງຢູ່ຕ່ຳ ກໍຢູ່ຕ່ຳ ດຽວກໍຟ້າວອອກ. ຂ້ອຍຢູ່ຊັ້ນ 4 ຜູ້ ອຸ້ມລູກມັນກໍຕົກໃຈພໍແລ້ວເດ້ນີ້. ເຮົາອຸ້ມແລ້ວ ເອົ້າ ເອົ້າ ເລີໄປໄດ້. ໄປ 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 ໄປຫາປ້າປ້າ. ປ້າປ້າຢູ່ໄຫນ? ປ້າປ້າ ນີ້ໄງປ້າປ້າ. ໂອ້ຍ ເກືອບ ດີແຕ່ບໍ່ເປັນຫຍັງຫຼາຍເນາະ. ໃສ່ເກີບອ້າຍ ແລ້ວອ້າຍກໍປົດເກີບໃຫ້ນ້ອງໃສ່ ນ້ອງບໍ່ໄດ້ເອົາເກີບລົງມາ. ສະຫວັດດີຄັບພໍ່ລູກ. ສະຫວັດດີຄັບ. ຕົກໃຈເດ້ເພິ່ນກໍໄດ້ນີ້ ພາຄິນນີ້ ຕອນອຸ້ມລົງມາຫາ ຕົກໃຈເລີໄປເລີຍ ອຸ້ມຫາ ພາເຂົ້າກາງໄວ້ຢູ່ກາງຫ້ອງ ຍັງບໍ່ໄດ້ເກັບລົງມາ ເພາະວ່ານຶກວ່າເປັນແຕ່ໃນຫ້ອງເຮົາເນາະ ຄົນລົງມາເຕັມຊອຍ. ກິນໝົດແລ້ວ. ເອົານົມໃຫ້ນ້ອງບໍ່ ມື້ໜຶ່ງ? ແມ່ໄປເດີ ກົວເດີ ກົວຜີໂບນະ ຜີໂບນະ. ຂຶ້ນໄດ້ແລ້ວບໍ່ ຫຼືວ່າຕິຍັງຊິມາອີກຢູ່ລອບໜຶ່ງ? ແຕ່ວ່ານັ່ງຢູ່ນີ້ຢາກວຽນຫົວເດີ. ພຸ້ນຢູ່ບ່ອນມັນໂລ່ງແດ່ຫາໃຄແດ່. ໄປ ພີ່ເຕ້ພານ້ອງໄປ ໄປຕົງໂນ້ນໄປ. ຂຶ້ນໄປເອົາລອງເທົ້າໃຫ້ນ້ອງແດ່ໄປ. ວິ່ງເລີຍ.